ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງ ໄດ້ຮັບພະພອນນຳກັນແລ້ວ ໃນຫົວຂໍ້ທີ່ບອກວ່າ ສາເຫດ ຫຼື ເຫດຜົນທີ່ຈະເຮັດໃຫ້ການປະກາດຂ່າວປະເສີດເກີດຜົນຢ່າງແນ່ນອນ. ມີເຫດຜົນຫຍັງທ່ານຜູ້ຟັງ? ມີສາເຫດແນວໃດ? ເຊິ່ງພວກເຮົາໄດ້ຮັບຟັງນຳກັນແລ້ວ. ທ່ານຜູ້ຟັງທີ່ເຄົາລົບ, ພະເຈົ້າຊົງເອີ້ນພວກເຮົາໃຫ້ເປັນລູກຂອງພະອົງ ເມື່ອພວກເຮົາເຊື່ອໃນຂ່າວປະເສີດ, ເມື່ອພວກເຮົາຕ້ອນຮັບເຊື່ອວາງໃຈໃນອົງພະເຢຊູເຈົ້າ ໃຫ້ພະອົງເຂົ້າມາເປັນພະເຈົ້າໃນຊີວິດຂອງພວກເຮົາ, ພວກເຮົາກໍເປັນປະຊາກອນຂອງພະອົງ. ພະເຈົ້າຊົງມີໜ້າທີ່, ຊົງມີວຽກງານທີ່ມີກຽດໃຫ້ກັບພວກເຮົາ, ທ່ານຜູ້ຟັງ, ໃນການບົວລະບັດຮັບໃຊ້ພະອົງ. ດັ່ງນັ້ນ ພວກເຮົາຕ້ອງເຮັດວຽກຂອງພະເຈົ້າໃຫ້ສົມບູນແບບທຸກເວລາ, ທ່ານຜູ້ຟັງ, ໃນການໃຫ້ຊີວິດຂອງພວກເຮົານັ້ນບົວລະບັດຮັບໃຊ້ພະເຈົ້າ. ວຽກງານຂອງພະເຈົ້າແມ່ນຫຍັງ, ທ່ານຜູ້ຟັງ? ວຽກງານຂອງພະເຈົ້າກໍຄືວ່າ ການທີ່ພວກເຮົາປະກາດຂ່າວປະເສີດນັ້ນເອງ ກໍຄືວຽກງານຂອງພະເຈົ້າ. ວຽກງານຂອງພະເຈົ້າແມ່ນຫຍັງອີກ? ກໍຄືທຸກໆສິ່ງທຸກໆຢ່າງທີ່ພວກເຮົາເຮັດລົງໄປເພື່ອພະເຈົ້າ, ເພື່ອຖວາຍກຽດແດ່ພະເຈົ້າ. ທຸກໆຢ່າງທີ່ພວກເຮົາຮັບໃຊ້ພະເຈົ້າເພື່ອພະເຈົ້າ ນັ້ນກໍຄືການຮັບໃຊ້ພະເຈົ້ານັ້ນເອງ, ທ່ານຜູ້ຟັງ. ບໍ່ວ່າຈະເປັນການສຳແດງຊີວິດທີ່ຫ່າງໄກຈາກຄວາມບາບ, ຊີວິດທີ່ເຊື່ອຟັງພະເຈົ້າ, ຊີວິດທີ່ຫຼີກເວັ້ນຈາກສິ່ງຊົ່ວຮ້າຍ, ຈາກກິເລດຕັນຫາຕ່າງໆ, ຊີວິດທີ່ສຳແດງຄວາມຮັກໃຫ້ກັບຄົນອື່ນໆ, ຊຸກຍູ້ຊ່ວຍເຫຼືອຄົນອື່ນໆໃນນາມຊື່ຂອງພະເຈົ້າ, ນັ້ນກໍຄືການບົວລະບັດຮັບໃຊ້ພະເຈົ້າ. ການຮັບໃຊ້ພະເຈົ້ານັ້ນ ທັງພາຍໃນ ແລະ ພາຍນອກ. ພາຍໃນກໍຄືວ່າຊີວິດຂອງພວກເຮົານັ້ນທີ່ມີຄວາມສຳພັນທີ່ດີກັບພະເຈົ້າ, ໃນການຍ້ອງຍໍສັນລະເສີນພະອົງ, ໃນການນະມັດສະການພະອົງ, ການອະທິຖານ, ການໄວ້ວາງໃຈໃນພະເຈົ້າ, ທ່ານຜູ້ຟັງ, ນັ້ນກໍຄືການຮັບໃຊ້ພະເຈົ້າເຊັ່ນດຽວກັນ. ສ່ວນພາຍນອກກໍຄືວ່າການທີ່ພວກເຮົາຖວາຍໃຫ້ກັບພະເຈົ້າ ກໍຄືມີສ່ວນໃນຄຣິສຕະຈັກຂອງພະເຈົ້າ. ການທີ່ພວກເຮົາຖວາຍໃຫ້ກັບພະເຈົ້ານັ້ນກໍຄື ທຸກໆຢ່າງທີ່ພວກເຮົາຖວາຍໃຫ້ກັບພະອົງ, ບໍ່ວ່າຈະເປັນເຫື່ອແຮງທີ່ພວກເຮົາຖວາຍໃຫ້ກັບພະເຈົ້າ ກໍຄືການເຮັດວຽກເຮັດງານເພື່ອພະເຈົ້າ. ພວກເຮົາຖວາຍເວລາໃຫ້ກັບພະເຈົ້າ ກໍຄືສະຫຼະເວລາຂອງພວກເຮົາໃນການບົວລະບັດຮັບໃຊ້ພະອົງ, ສະຫຼະເວລາໃນການເຮັດວຽກໃນຄຣິສຕະຈັກ. ບາງຄົນຖວາຍເງິນຄຳ ຊັບສົມບັດຕ່າງໆ ໃຫ້ກັບວຽກງານຂອງພະເຈົ້າ, ທ່ານຜູ້ຟັງ. ເຊິ່ງການບົວລະບັດຮັບໃຊ້ພະເຈົ້ານັ້ນ ໃນດ້ານການຖວາຍ ກໍເປັນການຮັບໃຊ້ພະເຈົ້າທີ່ພະອົງຊົງລະນຶກເຖິງເຊັ່ນດຽວກັນ. ບາງຄົນກໍຖວາຍດ້ານຊັບສິນທາງດ້ານປັນຍາ ກໍຄືວ່າການອອກແບບ, ການຄົ້ນຄິດ ຫຼືວ່າຫົວຄິດປະດິດສ້າງຕ່າງໆນັ້ນ ເພື່ອວຽກງານຂອງພະເຈົ້າ. ພວກເຮົາຈະເຫັນພີ່ນ້ອງຜູ້ເຊື່ອມາໃນຄຣິສຕະຈັກ, ບາງຄົນກໍປັດກວາດ ເຮັດອະນາໄມຄຣິສຕະຈັກ, ບາງຄົນກໍລ້າງຖ້ວຍລ້າງບ່ວງ, ບາງຄົນກໍຕ້ອນຮັບແຂກ, ບາງຄົນກໍລ້າງຫ້ອງນ້ຳ, ບາງຄົນກໍເຮັດອາຫານການກິນ, ແຕ່ງຢູ່ຄົວກິນ, ທ່ານຜູ້ຟັງ, ແລ້ວກໍບາງຄົນກໍເສີບນ້ຳເສີບໃນ, ເຊິ່ງມີຫຼາຍໆຢ່າງໃນການບົວລະບັດຮັບໃຊ້ພະເຈົ້າ. ບາງຄົນກໍມາຄຣິສຕະຈັກແຕ່ເຊົ້າ, ມາອະທິຖານເພື່ອຄົນໃນຄຣິສຕະຈັກ, ເພື່ອບັນດາຜູ້ເຊື່ອ ແລ້ວກໍອະທິຖານເພື່ອປະເທດຊາດບ້ານເມືອງ, ເຊິ່ງມີຫຼາຍໆຢ່າງ, ທ່ານຜູ້ຟັງ, ໃນງານຮັບໃຊ້ພະເຈົ້າ, ເຊິ່ງມີຢ່າງກວ້າງຂວາງ. ການທີ່ພວກເຮົາມີສ່ວນໃນຊີວິດຂອງຄົນທີ່ທຸກຍາກລຳບາກ, ການທີ່ພວກເຮົາປະກາດຂ່າວປະເສີດໃຫ້ກັບຄົນອີກຫຼາຍໆຄົນ, ນັ້ນກໍຄືການບົວລະບັດຮັບໃຊ້ພະເຈົ້າ. ເພາະວ່າບໍ່ວ່າພວກເຮົາຈະເຮັດຫຍັງກໍຕາມ, ຫາກພວກເຮົາເຮັດໃນນາມຊື່ຂອງພະເຈົ້າ, ກໍເປັນການບົວລະບັດຮັບໃຊ້ພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນ, ໃນພະຄຳຂອງພະເຈົ້າ, ໃນພະທຳ 1 ໂກລິນໂທ ບົດທີ 15 ຂໍ້ທີ 58 ໄດ້ກ່າວໄວ້ວ່າ, ດັ່ງນີ້ແຫຼະ ພີ່ນ້ອງທີ່ຮັກຂອງເຮົາເອີຍ, ເຈົ້າທັງຫຼາຍຈົ່ງຕັ້ງໝັ້ນຢູ່, ຢ່າຫວັ່ນໄຫວ. ຈົ່ງປະຕິບັດງານຂອງອົງພະຜູ້ເປັນເຈົ້າໃຫ້ຄົບບໍລິບູນທຸກເວລາ, ດ້ວຍຮູ້ວ່າໃນອົງພະຜູ້ເປັນເຈົ້າ, ການຂອງພວກເຈົ້ານັ້ນຈະບໍ່ໄຮ້ປະໂຫຍດ. ແມ່ນແລ້ວທ່ານຜູ້ຟັງ, ອາຈານເປົາໂລໄດ້ໜູນໃຈບັນດາຜູ້ເຊື່ອໃນອົງພະເຢຊູເຈົ້າ ໃຫ້ມີຊີວິດທີ່ບົວລະບັດຮັບໃຊ້ພະເຈົ້າ, ເຮັດວຽກຂອງພະເຈົ້າໃຫ້ຄົບຖ້ວນສົມບູນທຸກເວລາ, ກໍຄືວ່າເຮັດຢ່າງສຸດກຳລັງ, ບໍ່ໃຫ້ມີຂາດຕົກບົກຜ່ອງ. ເພາະວ່າຫາກພວກເຮົາເຮັດໂດຍນາມຊື່ຂອງພະເຈົ້າ, ວຽກງານຂອງພວກເຮົານັ້ນ ພະເຈົ້າຈະຊົງເຫັນຄຸນຄ່າ. ທ່ານຜູ້ຟັງ ທ່ານຜູ້ຟັງທີ່ເຄົາລົບ, ເປັນຫຍັງພວກເຮົາຕ້ອງເຮັດວຽກຮັບໃຊ້ພະເຈົ້າ, ບົວລະບັດຮັບໃຊ້ພະເຈົ້າໃຫ້ສົມບູນທຸກເວລາ, ທ່ານຜູ້ຟັງ? ເພາະວ່າໃນອົງພະເຢຊູເຈົ້າ, ຊີວິດຂອງພວກເຮົານັ້ນໄດ້ຮັບໄຊຊະນະແລ້ວ. ພວກເຮົາມີໄຊຊະນະແລ້ວໂດຍອົງພະເຢຊູເຈົ້າ. ໃນພະທຳ 1 ໂກລິນໂທ ບົດທີ 15 ຂໍ້ທີ 55 ເຖິງຂໍ້ທີ 57 ໄດ້ກ່າວໄວ້ວ່າ, ໂອ ຄວາມຕາຍເອີຍ, ໄຊຊະນະຂອງມຶງຢູ່ໃສ? ໂອ ຄວາມຕາຍເອີຍ, ໄລ່ພິດຂອງມຶງຢູ່ໃສ? ໄລ່ພິດຂອງຄວາມຕາຍຄືຄວາມບາບ, ແລະ ລິດອຳນາດຂອງຄວາມບາບແມ່ນກົດບັນຍັດ. ແຕ່ຈົ່ງໂມທະນາຂອບພະຄຸນພະເຈົ້າ, ຜູ້ຊົງປະທານໄຊຊະນະໃຫ້ແກ່ເຮົາທັງຫຼາຍ, ໂດຍທາງອົງພະເຢຊູຄຣິດເຈົ້າຂອງພວກເຮົາ. ແມ່ນແລ້ວທ່ານຜູ້ຟັງ, ໂດຍທາງອົງພະເຢຊູເຈົ້ານັ້ນ, ພວກເຮົາໄດ້ຮັບໄຊຊະນະແລ້ວ. ພວກເຮົາໄດ້ຮັບໄຊຊະນະຈາກຄວາມບາບ, ພວກເຮົາມີໄຊຊະນະຈາກຄວາມຕາຍ. ພວກເຮົາມີໄຊຊະນະຈາກຄວາມບາບ ກໍຄືວ່າພວກເຮົາເປັນຄົນທີ່ບໍລິສຸດ, ພວກເຮົາບໍ່ໄດ້ຕົກຢູ່ພາຍໃຕ້ອຳນາດຂອງເວນກຳອີກຕໍ່ໄປ. ພວກເຮົາມີໄຊຊະນະເໜືອຄວາມຕາຍ ກໍຄືພວກເຮົາຈະບໍ່ໄດ້ຖືກຕັດສິນລົງໂທດຕົກນະລົກບຶງໄຟ, ເຊິ່ງເປັນຄວາມຕາຍຄັ້ງທີສອງ, ບໍ່ສາມາດເຮັດຫຍັງພວກເຮົາໄດ້. ເຈົ້າແຫ່ງຄວາມຕາຍຄືຜີມານຊາຕານ. ພວກເຮົາມີໄຊຊະນະໂດຍອົງພະເຢຊູເຈົ້າ. ພວກເຮົາມີໄຊຊະນະເໜືອຄວາມຕາຍ, ເພາະວ່າພວກເຮົາມີຊີວິດອັນຕະຫຼອດໄປເປັນນິດໃນແຜ່ນດິນສະຫວັນຢູ່ກັບພະເຈົ້າຕະຫຼອດໄປ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນ, ເມື່ອພວກເຮົາຮູ້ວ່າຊີວິດຂອງພວກເຮົາໄດ້ຮັບໄຊຊະນະໂດຍອົງພະເຢຊູເຈົ້າແລ້ວ, ພວກເຮົາກໍເຮັດວຽກໃນການບົວລະບັດຮັບໃຊ້ພະເຈົ້າ, ເຮັດວຽກຂອງພະອົງນັ້ນໃຫ້ຄົບຖ້ວນບໍລິບູນທຸກວັນເວລາ, ທ່ານຜູ້ຟັງ. ນັ້ນກໍຄືແຮງຈູງໃຈຂອງພວກເຮົາ. ແລ້ວກໍສິ່ງທີສອງກໍຄືວ່າ ເປັນຫຍັງພວກເຮົາຕ້ອງເຮັດວຽກງານຂອງພະເຈົ້າໃຫ້ຄົບຖ້ວນບໍລິບູນທຸກເວລາ? ກໍຄືເພາະການຮັບໃຊ້ພະເຈົ້ານັ້ນຈະເກີດຜົນຢ່າງແນ່ນອນ, ທ່ານຜູ້ຟັງ. ການບົວລະບັດຮັບໃຊ້ພະເຈົ້ານັ້ນຈະບໍ່ເສຍໄປລ້າໆ. ເຊິ່ງຂໍ້ທີ 58 ໄດ້ບອກວ່າດັ່ງນີ້ແຫຼະ, ພີ່ນ້ອງທີ່ຮັກເອີຍ, ເຈົ້າທັງຫຼາຍຈົ່ງຕັ້ງໝັ້ນຢູ່ຢ່າຫວັ່ນໄຫວ, ຈົ່ງປະຕິບັດງານຂອງອົງພະຜູ້ເປັນເຈົ້າໃຫ້ຄົບບໍລິບູນທຸກເວລາ, ດ້ວຍຮູ້ວ່າໃນອົງພະຜູ້ເປັນເຈົ້າ, ການຂອງພວກເຈົ້ານັ້ນຈະບໍ່ໄຮ້ປະໂຫຍດ. ແມ່ນແລ້ວທ່ານຜູ້ຟັງ, ໂດຍອົງພະເຢຊູເຈົ້ານັ້ນ, ວຽກງານຂອງພວກເຮົາຈະບໍ່ໄຮ້ປະໂຫຍດ. ທຸກຢ່າງທີ່ພວກເຮົາເຮັດນັ້ນ, ພະເຈົ້າຊົງຮູ້, ພະອົງຊົງເຫັນ ແລະ ພະອົງຈະຊົງປະທານບຳເໜັດລາງວັນໃຫ້ກັບພວກເຮົາ, ທ່ານຜູ້ຟັງ. ເຊິ່ງໃນພະຄຳຂອງພະເຈົ້າ ໃນພະທຳ 2 ຕີໂມທຽວ ບົດທີ 4 ຂໍ້ທີ 6 ເຖິງຂໍ້ທີ 8 ເຊິ່ງເປັນຕົວຢ່າງຂອງຊີວິດຂອງອາຈານໂປໂລ, ທ່ານຜູ້ຟັງ. ເຊິ່ງອາຈານໂປໂລນັ້ນໄດ້ບົວລະບັດຮັບໃຊ້ພະເຈົ້າ ໃນການທຸ່ມເທດ້ວຍຄວາມພາກພຽນພະຍາຍາມ ດ້ວຍສຸດກຳລັງຂອງເພິ່ນ, ທ່ານຜູ້ຟັງ. ເຊິ່ງໄດ້ກ່າວໄວ້ວ່າ, ສຳລັບເຮົານັ້ນ, ເຖິງເວລາແລ້ວທີ່ຈະຕົກເປັນເຄື່ອງບູຊາ ແລະ ເຖິງເວລາແລ້ວທີ່ຈະຕ້ອງຈາກໂລກນີ້ໄປ. ເຮົາໄດ້ຕໍ່ສູ້ຢ່າງສຸດກຳລັງ, ເຮົາໄດ້ແລ່ນແຂ່ງຈົນເຖິງທີ່ສຸດ ແລະ ເຮົາໄດ້ຮັກສາຄວາມເຊື່ອໄວ້ແລ້ວ. ແຕ່ນີ້ຕໍ່ໄປ, ມົງກຸດຄືລາງວັນແຫ່ງຄວາມຊອບທຳ, ຊຶ່ງຈັດຕຽມໄວ້ຖ້າເຮົາແລ້ວ, ເຊິ່ງອົງພະຜູ້ເປັນເຈົ້າ, ຜູ້ພິພາກສາທີ່ຍຸຕິທຳ, ຈະຊົງປະທານແກ່ເຮົາໃນວັນນັ້ນ, ແລະ ບໍ່ແມ່ນແກ່ເຮົາພຽງຜູ້ດຽວ, ແຕ່ຈະຊົງປະທານແກ່ຄົນທັງປວງ ທີ່ຍິນດີໃນການຊົງສ່ອງສະຫວ່າງມາປາກົດຂອງພະອົງ. ແມ່ນແລ້ວທ່ານຜູ້ຟັງ, ອາຈານໂປໂລກໍໄດ້ເປັນພະຍານໃນຊີວິດຂອງເພິ່ນ, ແລ້ວກໍຊີວິດຂອງເພິ່ນນັ້ນກໍເປັນແບບຢ່າງ, ທ່ານຜູ້ຟັງ, ໃນການບົວລະບັດຮັບໃຊ້ພະເຈົ້າດ້ວຍສຸດກຳລັງຂອງເພິ່ນ, ສຸດຄວາມສາມາດຂອງເພິ່ນ. ເພິ່ນກໍມີຄວາມແນ່ໃຈ, ເພິ່ນກໍມີຄວາມໝັ້ນໃຈວ່າ ວຽກງານການຮັບໃຊ້ຂອງເພິ່ນນັ້ນຈະເກີດຜົນດີຢ່າງແນ່ນອນ, ຈະບໍ່ເສຍໄປລ້າໆ, ທ່ານຜູ້ຟັງ. ທຸກຢ່າງທີ່ພວກເຮົາເຮັດເພື່ອບົວລະບັດຮັບໃຊ້ພະເຈົ້ານັ້ນ ເປັນສິ່ງທີ່ມີຄຸນຄ່າ ແລະ ເປັນສິ່ງທີ່ມີຄວາມໝາຍ. ເພາະວ່າຊີວິດຂອງພວກເຮົານັ້ນມີເປົ້າໝາຍຢູ່ທີ່ພະເຈົ້າ. ບໍ່ແມ່ນພວກເຮົາເຮັດໄປລ້າໆແບບບໍ່ມີເປົ້າໝາຍ ຫຼືວ່າເລື່ອນລອຍ, ທ່ານຜູ້ຟັງ. ຫາກຊີວິດຂອງພວກເຮົາບໍ່ມີເປົ້າໝາຍ, ຊີວິດຂອງພວກເຮົາບໍ່ຮູ້ຈັກຄຸນຄ່າໃນສິ່ງທີ່ພວກເຮົາເຮັດ, ພວກເຮົາກໍບໍ່ຕ່າງຫຍັງກັບນັກກິລາ ຫຼືວ່ານັກມວຍທີ່ຊົກລົມ, ທ່ານຜູ້ຟັງ. ຊົກລົມນັ້ນກໍຄືຊົກບໍ່ຖືກເປົ້າ, ຊົກລົມນັ້ນກໍຈະເມື່ອຍ, ຫຼືວ່າບໍ່ຕ່າງຫຍັງກັບນັກທະນູ ຫຼືວ່ານັກຍິງປືນທີ່ຍິງໄປບໍ່ຖືກເປົ້າ. ແຕ່ຂອບຄຸນພະເຈົ້າ, ເມື່ອພວກເຮົາບົວລະບັດຮັບໃຊ້ພະເຈົ້າ, ທຸກສິ່ງທຸກຢ່າງທີ່ພວກເຮົາເຮັດ, ທີ່ພວກເຮົາກະທຳດ້ວຍສຸດກຳລັງຂອງພວກເຮົານັ້ນ ຈະເກີດຜົນຢ່າງແນ່ນອນ ແລ້ວກໍ ມີປະສິດທິພາບ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ນຳກັນອີກ ກໍຄືວ່າ ພວກເຮົາຈະເຮັດວຽກຂອງອົງພະຜູ້ເປັນເຈົ້າໃຫ້ຄົບຖ້ວນບໍລິບູນທຸກເວລາໄດ້ແນວໃດ? ຈະມີວິທີການແນວໃດ? ແລະ ພວກເຮົາຈະຮັບຟັງນຳກັນ. ບໍ່ຄວນທີ່ຊາຍຜູ້ນີ້ຈະຢູ່ຄົນດຽວໃຫ້ເຫງົາ. ເຮົາຈະສ້າງຜູ້ຊ່ອຍໃຫ້ເຂົາ ໃຫ້ມາຢູ່ຄຽງກາຍ. ຈາກກະດູກຂ້າງຊ້າຍຂອງຜູ້ຊາຍໃຫ້ກາຍມາເປັນຍິງ, ສ້າງຜູ້ຊາຍຜູ້ຍິງໃຫ້ມາຄອງຄູ່ກັນ. ເຮົາຕ່າງຖືກສ້າງມາເພື່ອເປັນຂອງກັນເທົ່ານັ້ນ. ເຮົາຕ່າງລໍຄອຍຊຶ່ງກັນ, ລໍວັນຈະໄດ້ພົບ. ເສັ້ນທາງຮັກໄດ້ມາບັນຈົບ, ກັບມາພົບໄດ້ບອກຮັກກັນ, ຈະຢູ່ຂ້າງໆເຈົ້າທຸກຄືນວັນຕະຫຼອດໄປ. ນັບຈາກນີ້ບໍ່ເປັນສອງຕໍ່ໄປ, ເຮົາຈະກາຍເປັນໜຶ່ງດຽວກັນ, ເປັນຄູ່ຊີວິດ, ເປັນຄູ່ຮ່ວມຄິດ, ບໍ່ມີໃຜມາແຍກເຮົາໄດ້. ມີພະເຈົ້າທີ່ລ້ອມເປັນໜຶ່ງ, ຮັກສອງເຮົາຈະຍືນຍາວໝັ້ນ, ຈະທຸກຈະຍາກແມ່ນລຳບາກຄົງບໍ່ຫວັ່ນຢູ່ຂ້າງກັນ, ເພາະມີພະເຈົ້າຢູ່ຂ້າງເຮົາ. ເຮົາຕ່າງຖືກສ້າງມາເພື່ອເປັນຂອງກັນເທົ່ານັ້ນ. ເຮົາຕ່າງລໍຄອຍຊຶ່ງກັນ, ລໍວັນຈະໄດ້ພົບ. ເສັ້ນທາງຮັກໄດ້ມາບັນຈົບ, ກັບມາພົບໄດ້ບອກຮັກກັນ, ຈະຢູ່ຂ້າງໆເຈົ້າທຸກຄືນວັນຕະຫຼອດໄປ. ນັບຈາກນີ້ບໍ່ເປັນສອງຕໍ່ໄປ, ເຮົາຈະກາຍເປັນໜຶ່ງດຽວກັນ, ເປັນຄູ່ຊີວິດ, ເປັນຄູ່ຮ່ວມຄິດ, ບໍ່ມີໃຜມາແຍກເຮົາໄດ້. ມີພະເຈົ້າທີ່ລ້ອມເປັນໜຶ່ງ, ຮັກສອງເຮົາຈະຍືນຍາວໝັ້ນ, ຈະທຸກຈະຍາກແມ່ນລຳບາກຄົງບໍ່ຫວັ່ນຢູ່ຂ້າງກັນ, ເພາະມີພະເຈົ້າຢູ່ຂ້າງເຮົາ. ນັບຈາກນີ້ບໍ່ເປັນສອງຕໍ່ໄປ, ເຮົາຈະກາຍເປັນໜຶ່ງດຽວກັນ, ເປັນຄູ່ຊີວິດ, ເປັນຄູ່ຮ່ວມຄິດ, ບໍ່ມີໃຜມາແຍກເຮົາໄດ້. ມີພະເຈົ້າທີ່ລ້ອມເປັນໜຶ່ງ, ຮັກສອງເຮົາຈະຍືນຍາວໝັ້ນ, ຈະທຸກຈະຍາກແມ່ນລຳບາກຄົງບໍ່ຫວັ່ນຢູ່ຂ້າງກັນ, ເພາະມີພະເຈົ້າ. ນັບຈາກນີ້ບໍ່ເປັນສອງຕໍ່ໄປ, ເຮົາຈະກາຍເປັນໜຶ່ງດຽວກັນ, ເປັນຄູ່ຊີວິດ, ເປັນຄູ່ຮ່ວມຄິດ, ບໍ່ມີໃຜມາແຍກເຮົາໄດ້. ມີພະເຈົ້າທີ່ລ້ອມເປັນໜຶ່ງ, ຮັກສອງເຮົາຈະຍືນຍາວໝັ້ນ, ຈະທຸກຈະຍາກ ແມ່ນແລ້ວ, ໃນອົງພະເຢຊູເຈົ້າ, ຊີວິດຂອງເຮົານັ້ນຈະບໍ່ເປັນສອງອີກຕໍ່ໄປ. ເມື່ອພວກເຮົາຮັກແພງກັນ, ເມື່ອພວກເຮົາຮັກກັນໂດຍນາມຊື່ຂອງອົງພະເຢຊູເຈົ້າ, ພະເຈົ້າຈະຊົງຫຼໍ່ຫຼອມພວກເຮົາເປັນໜຶ່ງໃນຄວາມຮັກຂອງພະເຈົ້າ ແລະ ເປັນຄວາມຮັກທີ່ໝັ້ນຄົງ ບໍ່ມີມື້ປ່ຽນແປງ, ເພາະວ່າພະເຈົ້າຊົງເປັນຄວາມຮັກ ແລະ ຄວາມຮັກທີ່ພວກເຮົາມີໃຫ້ກັນແລະກັນນັ້ນ ເປັນຄວາມຮັກທີ່ ສວຍສົດງົດງາມ ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນກັນແລະກັນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງ, ກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຈົ່ງເຮັດວຽກງານຂອງອົງພະຜູ້ເປັນເຈົ້າໃຫ້ຄົບຖ້ວນບໍລິບູນທຸກເວລາ, ທ່ານຜູ້ຟັງ. ເຊິ່ງໃນຊ່ວງທຳອິດພວກເຮົາໄດ້ຮັບຟັງນຳກັນແລ້ວ ກໍຄືວ່າວຽກງານຂອງພະເຈົ້ານັ້ນກໍຄືທຸກໆສິ່ງທຸກໆຢ່າງທີ່ພວກເຮົາໄດ້ເຮັດ ແລ້ວກໍຊີວິດຂອງພວກເຮົານັ້ນທີ່ດຳເນີນຊີວິດໃນການສຳແດງພະສະຫງ່າລາສີຂອງພະເຈົ້າ, ໃນການປະກາດວ່າພວກເຮົາເປັນລູກຂອງພະເຈົ້າ ກໍເປັນການບົວລະບັດຮັບໃຊ້ພະເຈົ້າເຊັ່ນດຽວກັນ. ແລ້ວກໍຂໍ້ຕໍ່ໄປຄືວ່າເຫດຜົນວ່າຍ້ອນຫຍັງພວກເຮົາຕ້ອງເຮັດວຽກຂອງພະເຈົ້າໃຫ້ຄົບຖ້ວນບໍລິບູນທຸກເວລາ ກໍຄືວ່າຊີວິດຂອງພວກເຮົານັ້ນໄດ້ຮັບໄຊຊະນະແລ້ວ ແລ້ວກໍການຮັບໃຊ້ທີ່ພວກເຮົາຮັບໃຊ້ພະເຈົ້ານັ້ນຈະເກີດຜົນຢ່າງແນ່ນອນ ກໍຄືວ່າຈະບໍ່ເສຍໄປລ້າໆ, ຈະບໍ່ເປັນສິ່ງທີ່ໄຮ້ປະໂຫຍດ, ແຕ່ວ່າຈະເກີດຜົນ ແລ້ວກໍມີປະສິດທິພາບ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນໃຫ້ພວກເຮົາທີ່ຈະລຸກຂຶ້ນມາບົວລະບັດຮັບໃຊ້ພະເຈົ້າ. ສິ່ງທີສາມ ທ່ານຜູ້ຟັງ, ເປັນວິທີການທີ່ພວກເຮົາຈະບົວລະບັດຮັບໃຊ້ພະເຈົ້າ, ເຮັດວຽກງານຂອງອົງພະຜູ້ເປັນເຈົ້າໃຫ້ຄົບຖ້ວນບໍລິບູນທຸກເວລາ, ພວກເຮົາຈະເຮັດແນວໃດ? ສິ່ງທຳອິດກໍຄືວ່າ ພວກເຮົາຕ້ອງມີຄວາມຊັດເຈນ, ມີຄວາມເຂົ້າໃຈວ່າພະເຈົ້າຊົງເອີ້ນພວກເຮົາໃຫ້ເຮັດຫຍັງ, ແລ້ວກໍເມື່ອພວກເຮົາເຮັດສິ່ງໃດ, ພວກເຮົາກໍຕ້ອງເຮັດໃຫ້ດີທີ່ສຸດ, ທ່ານຜູ້ຟັງ. ໃນພະທຳໂລມບົດທີ 12 ຂໍ້ທີ 6 ເຖິງຂໍ້ທີ 8 ເຊິ່ງໄດ້ບອກໃຫ້ພວກເຮົາໄດ້ຮູ້ຢ່າງຊັດເຈນ ສຳລັບຜູ້ເຊື່ອໃນອົງພະຜູ້ເປັນເຈົ້າ ໃນການດຳເນີນຊີວິດໃໝ່ທີ່ພະເຈົ້າຊົງໄຖ່ພວກເຮົາ. ບໍ່ວ່າພວກເຮົາຈະຢູ່ໃນໜ້າທີ່ອັນໃດ, ພວກເຮົາກໍຕ້ອງເຮັດໃຫ້ດີທີ່ສຸດ, ເຊິ່ງໄດ້ກ່າວໄວ້ວ່າ ແລະ ພວກເຮົາໄດ້ຮັບຂອງປະທານຕ່າງກັນ ຕາມພະຄຸນທີ່ພະເຈົ້າຊົງໂຜດໃຫ້ແກ່ພວກເຮົານັ້ນ. ຄືຖ້າເປັນການປະກາດພະທຳ, ກໍຈົ່ງປະກາດຕາມຂະໜາດຂອງຄວາມເຊື່ອທີ່ຕົນມີຢູ່. ຖ້າເປັນການຮັບໃຊ້, ກໍໃຫ້ຮັບໃຊ້. ຖ້າເປັນການສັ່ງສອນ, ກໍຈົ່ງສັ່ງສອນ. ຖ້າເປັນການໜູນໃຈ, ກໍຈົ່ງໜູນໃຈ. ຖ້າເປັນການບໍລິຈາກ, ກໍຈົ່ງເຮັດດ້ວຍໃຈສັດທາເຜື່ອແຜ່. ຜູ້ມີສິດອຳນາດ, ກໍຈົ່ງເຮັດດ້ວຍຄວາມເອົາໃຈໃສ່. ຜູ້ສະແດງຄວາມເມດຕາຕໍ່ຄົນອື່ນ, ກໍຈົ່ງເຮັດດ້ວຍໃຈຍິນດີ. ແມ່ນແລ້ວທ່ານຜູ້ຟັງ, ໃນບ່ອນນີ້ພວກເຮົາຈະເຫັນວ່າ ການບົວລະບັດຮັບໃຊ້ພະເຈົ້ານັ້ນມີຫຼາຍຮູບແບບ ແລ້ວກໍຕາມຄວາມຖະໜັດ, ຕາມຂອງປະທານ ຫຼືວ່າຕາມສິ່ງທີ່ຕົນເອງມີຢູ່. ສິ່ງທີ່ສຳຄັນກໍຄືວ່າໃຫ້ພວກເຮົາເຮັດໃຫ້ດີທີ່ສຸດ, ສຸດກຳລັງຂອງພວກເຮົາ, ແລ້ວກໍໃນພາຍໃນຈິດໃຈຂອງພວກເຮົາກໍຕ້ອງເປັນຄົນທີ່ມີຄວາມຈິງໃຈ, ມີໃຈທີ່ບໍລິສຸດ, ທ່ານຜູ້ຟັງ. ເຮັດດ້ວຍຄວາມເຕັມໃຈ, ບໍ່ແມ່ນເຮັດດ້ວຍຄວາມຝືນໃຈ ຫຼືວ່າດ້ວຍການຈົ່ມ, ດ້ວຍຄວາມບໍ່ພໍອົກບໍ່ພໍໃຈ ຫຼືວ່າຄວາມຄຽດແຄ້ນ, ບໍ່ແມ່ນແນວນັ້ນ, ແຕ່ໃຫ້ພວກເຮົາເຮັດດ້ວຍຄວາມຈິງໃຈ, ດ້ວຍຄວາມສະໝັກໃຈ, ທ່ານຜູ້ຟັງ. ພະເຈົ້າຊົງເອີ້ນໃຫ້ພວກເຮົາເຮັດຫຍັງ, ພວກເຮົາກໍຕ້ອງເຮັດໃຫ້ດີທີ່ສຸດ. ບາງຄົນເປັນຄູເປັນອາຈານ, ໃຫ້ພວກເຮົາສອນໃຫ້ດີທີ່ສຸດ, ເຮັດໜ້າທີ່ຂອງພວກເຮົາໃຫ້ດີທີ່ສຸດ. ບາງຄົນເປັນຊາວໄຮ່ຊາວນາ ຫຼືວ່າກະສິກອນ ປູກຝັງລ້ຽງສັດ, ພວກເຮົາກໍຕ້ອງເຮັດໜ້າທີ່ຂອງພວກເຮົາໃຫ້ດີທີ່ສຸດ. ບາງຄົນເປັນພໍ່ຄ້າແມ່ຄ້າ, ຄ້າຂາຍເຄື່ອງຕາມຕະຫຼາດ, ພວກເຮົາກໍຕ້ອງເປັນຄົນທີ່ສັດຊື່ຕໍ່ລູກຄ້າ ຫຼືວ່າຄົນທີ່ມາຊື້ເຄື່ອງກັບພວກເຮົາ. ເຄື່ອງຂອງກໍຕ້ອງເຕັມຕາຊິງ, ທ່ານຜູ້ຟັງ, ກໍຄືວ່າໂລໜຶ່ງກໍຕ້ອງເຕັມໂລ, ກໍຄືບໍ່ຕ້ອງຂີ້ສໍ້ໂກງລູກຄ້າ ຫຼືວ່າເອົາປຽບຄົນອື່ນ. ບໍ່ວ່າພວກເຮົາເຮັດໜ້າທີ່ໃດ, ພວກເຮົາກໍຕ້ອງເຮັດໃຫ້ດີທີ່ສຸດ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ວິທີການທີສອງ ວ່າພວກເຮົາຈະເຮັດວຽກຂອງອົງພະຜູ້ເປັນເຈົ້າໃຫ້ສົມບູນທຸກເວລາແນວໃດ ກໍຄືວ່າ ພວກເຮົາຕ້ອງສຳແດງຄວາມຮັກ ແລ້ວກໍບົວລະບັດຮັບໃຊ້ຜູ້ເຊື່ອໃນອົງພະເຢຊູເຈົ້າ, ເຊິ່ງເປັນພີ່ນ້ອງໃນຄວາມເຊື່ອຢູ່ສະເໝີ, ທ່ານຜູ້ຟັງ. ໃນພະທຳ 1 ໂກລິນໂທ ບົດທີ 16 ຂໍ້ທີ 15 ເຖິງຂໍ້ທີ 18 ໃນບ່ອນນີ້ໄດ້ກ່າວເຖິງຊີວິດຂອງພວກເຮົາທີ່ເຊື່ອໃນພະເຈົ້າ. ພວກເຮົາຈະມີທ່າທີແນວໃດ? ພວກເຮົາຈະຊ່ອຍເຫຼືອຜູ້ທີ່ເຊື່ອວາງໃຈໃນອົງພະເຢຊູເຈົ້ານຳກັນແນວໃດ, ເຊິ່ງເປັນຄອບຄົວໃນຄວາມເຊື່ອ, ທ່ານຜູ້ຟັງ. ເຊິ່ງໄດ້ກ່າວໄວ້ວ່າ, ພວກເຈົ້າກໍຮູ້ສະເຕຟານາກັບຄອບຄົວຂອງລາວ. ພວກເຂົາເປັນຊາວຄຣິສຕຽນພວກທຳອິດຢູ່ໃນແຂວງອາຄາຢາ ທີ່ໄດ້ອຸທິດພວກເຂົາເອງໃນການບົວລະບັດຮັບໃຊ້ໄພ່ພົນຂອງພະເຈົ້າ. ພີ່ນ້ອງທັງຫຼາຍເອີຍ, ເຮົາຂໍຕັກເຕືອນພວກເຈົ້າ ໃຫ້ຢູ່ໃຕ້ການນຳພາຂອງຄົນເຫຼົ່ານີ້ ແລະ ຂໍໃຫ້ທຸກຄົນທີ່ຮ່ວມງານ ແລະ ບົວລະບັດຮັບໃຊ້ດ້ວຍຄວາມລຳບາກຮ່ວມກັບພວກເຂົາ. ເຮົາດີໃຈທີ່ສະເຕຟານາ, ຟອກຕູນາໂຕ ແລະ ອາຄາອິໂກໄດ້ມາທີ່ນີ້. ພວກເຂົາໄດ້ເຮັດແທນໃຫ້ພວກເຈົ້າໃນສິ່ງທີ່ພວກເຈົ້າຂາດຢູ່ ແລະ ພວກເຂົາໄດ້ຊູໃຈເຮົາ ເໝືອນດັ່ງທີ່ພວກເຂົາໄດ້ຊູໃຈພວກເຈົ້ານັ້ນ. ພວກເຈົ້າຕ້ອງຮັບຮູ້ບຸນຄຸນຂອງຄົນເຫຼົ່ານັ້ນ. ແມ່ນແລ້ວທ່ານຜູ້ຟັງ, ພວກເຮົາຈະເຫັນວ່າ ບັນດາຜູ້ເຊື່ອວາງໃຈໃນພະເຢຊູເຈົ້າ ເຊິ່ງເຂົາເຈົ້ານັ້ນໄດ້ບົວລະບັດຮັບໃຊ້ພະເຈົ້າໂດຍການຮັບໃຊ້ພີ່ນ້ອງ, ຮັບໃຊ້ເຊິ່ງກັນແລະກັນ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ, ຮັບໃຊ້ເຊິ່ງກັນແລະກັນດ້ວຍຄວາມເຕັມໃຈ, ດ້ວຍຄວາມເອົາໃຈໃສ່, ແລ້ວກໍດ້ວຍຄວາມຮັກ, ດ້ວຍຄວາມຫ່ວງໃຍ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນ, ໃຫ້ພວກເຮົາຮຽນຮູ້, ໃຫ້ພວກເຮົາຖອດຖອນບົດຮຽນເອົາເປັນແບບຢ່າງໃນການບົວລະບັດຮັບໃຊ້ ຄືກັນກັບຄົນເຫຼົ່ານີ້. ເຊິ່ງເມື່ອພວກເຮົາເຮັດໂດຍນາມຂອງອົງພະຜູ້ເປັນເຈົ້າ, ວຽກງານຂອງພວກເຮົານັ້ນຈະບໍ່ເສຍໄປລ້າໆ, ຈະບໍ່ໄຮ້ປະໂຫຍດ, ທ່ານຜູ້ຟັງ. ເຊິ່ງໃນພະທຳເຮັບເຣີ ບົດທີ 6 ຂໍ້ທີ 10 ເຖິງຂໍ້ທີ 11 ກໍໄດ້ກ່າວໄວ້ວ່າ, ເພາະວ່າພະເຈົ້າບໍ່ໄດ້ຊົງອະຍຸຕິທຳ, ເຊິ່ງຈະຊົງລືມການງານທີ່ພວກເຈົ້າໄດ້ເຮັດ ແລະ ຄວາມຮັກທີ່ພວກເຈົ້າໄດ້ສະແດງຕໍ່ພະນາມຂອງພະອົງ, ຄືການຮັບໃຊ້ໄພ່ພົນຂອງພະອົງ, ເໝືອນດັ່ງທີ່ພວກເຈົ້າຮັບໃຊ້ຢູ່. ຄວາມປາດຖະໜາອັນຍິ່ງໃຫຍ່ຂອງພວກເຮົາ ແມ່ນໃຫ້ແຕ່ລະຄົນໃນພວກເຈົ້າມີຄວາມຮ້ອນຮົນຢ່າງດຽວກັນຈົນເຖິງທີ່ສຸດ, ເພື່ອວ່າສິ່ງໃດທີ່ພວກເຈົ້າຫວັງໄວ້ນັ້ນຈະໄດ້ສຳເລັດ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງເປັນພະເຈົ້າຜູ້ຊົງຍຸຕິທຳ. ບໍ່ວ່າພວກເຮົາເຮັດສິ່ງໃດ, ພະອົງກໍຈະຊົງໃຫ້ພວກເຮົາໄດ້ຮັບຜົນປະໂຫຍດ, ໄດ້ເກີດຜົນຢ່າງແນ່ນອນ, ທ່ານຜູ້ຟັງ, ເພາະວ່າພວກເຮົາໄດ້ບົວລະບັດຮັບໃຊ້ພະອົງ. ແລ້ວກໍການບົວລະບັດຮັບໃຊ້ພະເຈົ້າທີ່ຈະເຮັດວຽກງານຂອງພະອົງໃຫ້ຄົບຖ້ວນສົມບູນທຸກເວລານັ້ນ ມີຫຍັງອີກ, ທ່ານຜູ້ຟັງ? ວິທີການທີສາມກໍຄືວ່າ ພວກເຮົາຕ້ອງມີຫົວໃຈແຫ່ງລາຊະອານາຈັກຂອງພະເຈົ້າ, ກໍຄືວ່າມີຫົວໃຈຄືກັນກັບອົງພະເຢຊູເຈົ້າ, ໃຫ້ຄົນອື່ນໄດ້ຮູ້ຈັກພະເຈົ້າ, ທ່ານຜູ້ຟັງ. ການບົວລະບັດຮັບໃຊ້ພະເຈົ້າກໍຄືການສຳແດງຄວາມຮັກໃຫ້ກັບຫຼາຍໆຄົນ, ບໍ່ພຽງແຕ່ບັນດາຜູ້ເຊື່ອເທົ່ານັ້ນ. ພວກເຮົາກໍຕ້ອງສຳແດງຄວາມຮັກ, ພວກເຮົາກໍຕ້ອງບົວລະບັດຮັບໃຊ້ຄົນພາຍນອກອີກດ້ວຍ, ທ່ານຜູ້ຟັງ, ກໍຄືຄົນທີ່ຍັງບໍ່ເຊື່ອວາງໃຈໃນພະເຈົ້າ. ພວກເຮົາກໍຕ້ອງສັດຊື່ກັບເຂົາເຈົ້າ, ພວກເຮົາກໍຕ້ອງຫ່ວງໃຍ, ພວກເຮົາກໍຕ້ອງສຳແດງຊີວິດໃນການເປັນລູກຂອງພະເຈົ້າໃຫ້ເຂົາເຈົ້າໄດ້ເຫັນ ແລ້ວກໍຊ່ອຍຕາມກຳລັງ, ຕາມຄວາມສາມາດຂອງພວກເຮົາ, ທ່ານຜູ້ຟັງ. ດັ່ງທີ່ພວກເຮົາໄດ້ກ່າວໄປກໍຄືວ່າ ຄຳວ່າຄົບຖ້ວນ, ບໍລິບູນ ຫຼືວ່າສົມບູນທຸກເວລາ ກໍໝາຍເຖິງເຮັດຢ່າງເຕັມກຳລັງສຸດຄວາມສາມາດຂອງພວກເຮົາ, ທ່ານຜູ້ຟັງ. ແລ້ວກໍການບົວລະບັດຮັບໃຊ້ພະເຈົ້ານັ້ນກໍຕ້ອງຕໍ່ເນື່ອງໄປຈົນຕະຫຼອດຊີວິດຂອງພວກເຮົາ, ບໍ່ແມ່ນເຮັດຕາມອາລົມ, ບໍ່ແມ່ນເຮັດຕາມຄວາມຮູ້ສຶກ ຫຼືວ່າບຶດໜຶ່ງຍາມດຽວ, ທ່ານຜູ້ຟັງ. ແຕ່ໃຫ້ພວກເຮົາບົວລະບັດຮັບໃຊ້ພະເຈົ້າຕະຫຼອດໄປ ຈົນກວ່າພວກເຮົາຈະຈາກໂລກນີ້ໄປ, ໄປຢູ່ກັບພະອົງ ຫຼືວ່າຈົນກວ່າອົງພະເຢຊູເຈົ້າຈະສະເດັດກັບມາຮັບພວກເຮົາໄປຢູ່ກັບພະອົງໃນແຜ່ນດິນສະຫວັນ, ທ່ານຜູ້ຟັງ. ດັ່ງນັ້ນ, ສະຫຼຸບແລ້ວກໍຄືວ່າພະເຈົ້າຊົງເອີ້ນພວກເຮົາທຸກຄົນໃຫ້ເປັນລູກຂອງພະອົງໂດຍຄວາມເຊື່ອໃນອົງພະເຢຊູເຈົ້າ. ພະເຢຊູເຈົ້າໄດ້ຊົງມອບໝາຍໜ້າທີ່ໃຫ້ພວກເຮົາໃນການດຳເນີນຊີວິດເປັນຕົວແທນຂອງພະອົງໃນໂລກນີ້. ສິ່ງໃດທີ່ພະອົງຊົງໃຫ້ພວກເຮົາເຮັດ, ພວກເຮົາຕ້ອງເຮັດຢ່າງສັດຊື່, ຢ່າງສຸດກຳລັງ, ສຸດເຫື່ອແຮງຂອງພວກເຮົາ, ທ່ານຜູ້ຟັງ. ແລ້ວກໍຈົ່ງເຮັດວຽກຂອງພະເຈົ້ານັ້ນໃຫ້ສົມບູນແບບທຸກເວລາ. ແລ້ວກໍການເຮັດວຽກງານຂອງພະເຈົ້າໃຫ້ຄົບຖ້ວນບໍລິບູນທຸກເວລາ ກໍຄືເອົາໃຈໃສ່, ທ່ານຜູ້ຟັງ. ແລ້ວກໍເມື່ອພວກເຮົາເຮັດວຽກຂອງພະເຈົ້າຢ່າງສັດຊື່, ຢ່າງຄົບຖ້ວນແລ້ວ, ກໍຈະມີຜົນທີ່ດີ, ສົ່ງຜົນທີ່ດີໃຫ້ກັບອານາຈັກຂອງພະເຈົ້າ, ແຜ່ນດິນຂອງພະເຈົ້າ, ກໍຄືຈະມີຄົນເຊື່ອພະເຈົ້າຢ່າງຫຼວງຫຼາຍ, ແລ້ວກໍຄົນທີ່ເຊື່ອວາງໃຈໃນພະເຈົ້ານັ້ນກໍຈະເຕີບໃຫຍ່ຂຶ້ນໃນຄວາມເຊື່ອ ແລ້ວກໍມີຊີວິດທີ່ຮຽນແບບອົງພະເຢຊູເຈົ້າ. ຊີວິດຂອງພວກເຮົາກໍຈະເປັນຊີວິດທີ່ເກີດຜົນ, ເປັນຊີວິດທີ່ພະເຈົ້າຊົງພໍໃຈ, ເພາະວ່າພະເຈົ້າປາດຖະໜາໃຫ້ພວກເຮົານັ້ນມີຊີວິດທີ່ເກີດຜົນ ແລ້ວກໍເປັນພະພອນໃຫ້ກັບຄົນອື່ນໆ, ທ່ານຜູ້ຟັງ. ແລ້ວກໍວຽກງານຂອງພະເຈົ້ານັ້ນກໍຈະສຳເລັດເປັນຈິງໃນຊີວິດຂອງພວກເຮົາ. ຂອບພະຄຸນພະເຈົ້າ. ຂ້າພະເຈົ້າຫວັງຢ່າງຍິ່ງວ່າໃນຫົວຂໍ້ນີ້ຈະໃຫ້ກຳລັງ, ໃຫ້ແງ່ຄິດສຳລັບທ່ານຜູ້ຟັງທີ່ຈະລຸກຂຶ້ນມາບົວລະບັດຮັບໃຊ້ພະເຈົ້າຢ່າງເຕັມທີ່, ຢ່າງເອົາຈິງເອົາຈັງ, ເພາະວ່າພະເຈົ້າຂອງພວກເຮົາເປັນພະເຈົ້າແຫ່ງຄວາມຈິງ ແລະ ພະເຈົ້າຊົງມີຊີວິດຢູ່ເບິ່ງພວກເຮົາຢູ່. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຫຼາຍຄັ້ງເມື່ອເຮົາອ້ອນວອນ ທູນຂໍເລື່ອງລາວຂອງເຮົາຕໍ່ພຣະອົງ ເຮົາກໍເຝົ້າຫວັງ ແລະ ເຝົ້າລໍຄອຍ ທີ່ຈະໄດ້ຮັບຄຳຕອບນັ້ນ. ແລະ ເມື່ອເວລາລ່ວງເລີຍ ຄຳຕອບນັ້ນທີ່ເຮົາເຝົ້າຄອຍຍັງງຽບໄປ ເຮົາກໍຄິດສົງໄສ ວ່າເມື່ອໃດພຣະອົງຈະຕອບຄຳອ້ອນວອນຂອງເຮົາ. ເມື່ອບັນຫາມາກມາຍເຂົ້າມາໃນຊີວິດ ຢ່າໃຫ້ໃຈຂອງເຮົາຖອດໃຈຈາກພຣະຄຣິດ. ຢ່າໄດ້ທຸກໃຈດ້ວຍສິ່ງໃດ ແຕ່ໃຫ້ທູນຂໍພຣະອົງດ້ວຍການເຂົ້າເຝົ້າອ້ອນວອນ ຂອບຄຸນ ແລະ ໂມທະນາ. ຢ່າໄດ້ກັງວົນເຖິງສິ່ງໃດ ພຣະອົງນັ້ນຊົງເຂົ້າໃຈເລື່ອງລາວມາກມາຍທີ່ເຮົາຂໍໄປ ໃຫ້ເປັນໄປຕາມພຣະໄທ ແລ້ວສັນຕິສຸກຂອງພຣະອົງຈະເຝົ້າຮັກສາຈິດໃຈຂອງເຮົາ ເມື່ອເຮົາວາງໃຈໃນພຣະອົງຜູ້ດຽວ. ໃຈຂອງເຮົາຖອດໃຈຈາກພຣະຄຣິດ. ຢ່າໄດ້ທຸກໃຈດ້ວຍສິ່ງໃດ ແຕ່ໃຫ້ທູນຂໍພຣະອົງດ້ວຍການເຂົ້າເຝົ້າອ້ອນວອນ ຂອບຄຸນ ແລະ ໂມທະນາ. ຢ່າໄດ້ກັງວົນເຖິງສິ່ງໃດ ພຣະອົງນັ້ນຊົງເຂົ້າໃຈເລື່ອງລາວມາກມາຍທີ່ເຮົາຂໍໄປ ໃຫ້ເປັນໄປຕາມພຣະໄທ ແລ້ວສັນຕິສຸກຂອງພຣະອົງຈະເຝົ້າຮັກສາຈິດໃຈຂອງເຮົາ ເມື່ອເຮົາວາງໃຈໃນພຣະອົງ. ຢ່າໄດ້ທຸກໃຈດ້ວຍສິ່ງໃດ ແຕ່ໃຫ້ທູນຂໍພຣະອົງດ້ວຍການເຂົ້າເຝົ້າອ້ອນວອນ ຂອບຄຸນ ແລະ ໂມທະນາ. ຢ່າໄດ້ກັງວົນເຖິງສິ່ງໃດ ພຣະອົງນັ້ນຊົງເຂົ້າໃຈເລື່ອງລາວມາກມາຍທີ່ເຮົາຂໍໄປ ໃຫ້ເປັນໄປຕາມພຣະໄທ ແລ້ວສັນຕິສຸກຂອງພຣະອົງຈະເຝົ້າຮັກສາຈິດໃຈຂອງເຮົາ ເມື່ອເຮົາວາງໃຈໃນພຣະອົງຜູ້ດຽວ. ຄຳຕອບນັ້ນຢູ່ໃນນ້ຳພຣະໄທ ເມື່ອເຮົາເຊື່ອ ແລະ ວາງໃຈໃນພຣະເຢຊູ.